ຂອງເຮົາກໍຄືອາຈານບຸນຄຳ ທຳມະວົງ ຈາກໂຮງຮຽນສາມັນກິນນອນຊົນເຜົ່າ ແຂວງອຸດົມໄຊ. ຫົວຂໍ້ຂອງພວກເຮົາກໍຄື ຍົນລົດດັບເພີງ. ຈຸດປະສົງກໍເພື່ອທີ່ວ່າ ການສ້າງຫຸ່ນຍົນລົດດັບເພີງໄດ້ມາຈາກແນວຄວາມຄິດຂອງພວກນ້ອງ ທີ່ວ່າຢາກນຳເອົາເຕັກໂນໂລຊີເຂົ້າມາຊ່ວຍໃນການຊ່ວຍຊີວິດຂອງຄົນ ໃນເວລາເກີດເຫດການໄຟໄໝ້, ເພາະວ່າເຫດການໄຟໄໝ້ເປັນເຫດການທີ່ອັນຕະລາຍ ແລະ ເກີດຂຶ້ນໂດຍທີ່ວ່າບໍ່ໄດ້ຄາດຄິດເລີຍ. ດັ່ງນັ້ນ ການມີຫຸ່ນຍົນລົດດັບເພີງເຂົ້າມາຊ່ວຍໃນການຮັກສາຄວາມປອດໄພ ມັນສາມາດເຮັດໃຫ້ເຮົາຫຼຸດຄວາມອັນຕະລາຍ ແລະ ປົກປ້ອງຊີວິດຂອງຄົນເຮົາໃຫ້ປອດໄພໄດ້. ແລະ ອີກປະການໜຶ່ງກໍຄື ພວກນ້ອງຕ້ອງການນຳເອົາຄວາມຮູ້ທາງດ້ານວິທະຍາສາດ ແລ້ວກໍໄຟຟ້າ, ໂປຣແກຣມມິງ ເຊັ່ນ ໄມໂຄຣບິດ, ອັນຕຣາໂຊນິກເຊັນເຊີ, ມໍເຕີປ້ຳນ້ຳ ມາປະຍຸກໃຊ້ຈິງ. ການອອກແບບລົດໃຫ້ສາມາດເດີນໜ້າ ຫຼືວ່າເຄື່ອນທີ່ໄປໜ້າ, ຖອຍຫຼັງ, ລ້ຽວຊ້າຍ, ລ້ຽວຂວາ ແລະ ກີດຂວາງໄດ້, ສີດນ້ຳດັບເພີງໄດ້ ເປັນການພັດທະນາທັກສະການຄິດວິເຄາະ ແລະ ການແກ້ໄຂບັນຫາ. ຫຸ່ນຍົນລົດດັບເພີງສາມາດເປັນຕົວຢ່າງໃຫ້ນ້ອງນັກຮຽນສົນໃຈໃນການປະດິດຄິດຄົ້ນ, ນຳເຕັກໂນໂລຊີມາໃຊ້ໃຫ້ເກີດປະໂຫຍດ ແລະ ຍັງເປັນການສ້າງນະວັດຕະກຳໃໝ່ໆ ເພື່ອໄດ້ນຳໃຊ້ໃນຊຸມຊົນ, ສັງຄົມ, ສ້າງເພື່ອຮຽນຮູ້, ສ້າງເພື່ອຊ່ວຍຄົນ. ຂັ້ນຕອນການຮຽນຮູ້, ກ່ອນເຮົາຈະມາສ້າງໂປຣເຈັກນີ້ໄດ້ ເຮົາຕ້ອງຮຽນຮູ້ສຶກສາພື້ນຖານຂອງຫຸ່ນຍົນ, ເຂົ້າໃຈໄມໂຄຣບິດ, ເຊີໂວ, ອັນຕຣາໂຊນິກ, VR ເຊັນເຊີ ແລະ ຈອຍສະຕິກ, ເຂົ້າໃຈວົງຈອນໄຟຟ້າ, ເຂົ້າໃຈໃນການຂຽນໂຄດ ແລະ ທົດລອງປັບປຸງ. ການພັດທະນາ, ປັບໂຄງສ້າງໃຫ້ແຂງແຮງ, ເພີ່ມຈຸດເຄື່ອນໄຫວ, ພັດທະນາການຂຽນໂຄດ ແລະ ທົດລອງຕົວຈິງ ແລະ ແກ້ໄຂຂໍ້ຜິດພາດ. ການລະດົມຄວາມຄິດຂອງພວກນ້ອງ, ຄິດວິທີປັບຫົວສີດນ້ຳໃຫ້ສາມາດຊ້າຍຂວາ ແລະ ຂຶ້ນລົງໄດ້. ການອອກແບບ, ການຄວບຄຸມ, ແກ້ໄຂບັນຫາ ແລະ ການເຮັດວຽກເປັນທີມ. ການສ້າງສັນຜົນງານ, ປະກອບຫຸ່ນຍົນ, ຂຽນໂຄດ, ທົດລອງໃຊ້ ແລະ ກະນຳໃຊ້, ນຳສະເໜີ ແລະ ສະຫຼຸບຜົນ. ອຸປະກອນມີແຜ່ນຢາງອາຄຣິລິກໃສ, ໄມໂຄຣບິດ, ປອດຂະຫຍາຍ, ເຊີໂວ, ມໍເຕີ, DC ຄອນໂທຣເລີ, ອັນຕຣາໂຊນິກ, ປ້ຳນ້ຳ ແລະ ຣີເລ, ດອກໄຟ, ສາຍໄຟ, ແບັດເຕີຣີ ແລະກະ VR ເຊັນເຊີ ແລະກະຈອຍສະຕິກ. ຄຸນປະໂຫຍດຂອງຫຸ່ນຍົນລົດດັບເພີງມີຫຼາຍດ້ານ ເຊັ່ນ ຊ່ວຍຫຼຸດຄວາມສ່ຽງຕໍ່ຊີວິດ, ສາມາດເຂົ້າໄປໃນພື້ນທີ່ທີ່ມີໄຟແຮງ ແລະ ມີຄວັນໜາແໜ້ນສູງ, ເພາະວ່າໃນພື້ນທີ່ທີ່ມີຄວັນໄຟໜາແໜ້ນ ຄົນເຮົາບໍ່ສາມາດເຂົ້າໄປໄດ້. ເຊິ່ງລົດໂຕນີ້ມັນຈະຕອບໂຈດໃນຕອນນັ້ນເລີຍ ເພື່ອຫຼຸດຄວາມອັນຕະລາຍ, ດັບເພີງໄດ້ຢ່າງທັນເວລາເມື່ອກວດພົບໄຟ. ຫຸ່ນຍົນສາມາດສີດນ້ຳ ແລະ ສານດັບເພີງໄດ້ທັນທີ, ຊ່ວຍຫຼຸດການລາມຂອງໄຟ, ປະຢັດຄ່າໃຊ້ຈ່າຍ ແລະ ປະຢັດພະລັງງານ. ສົມການຮຽນຮູ້ເປັນສິ່ງສື່ການຮຽນຮູ້ການຂຽນໂປຣແກຣມໄຟຟ້າ, ເຊັນເຊີ ແລະ ການອອກແບບກົນຈັກ. ການພັດທະນານະວັດຕະກຳເປັນພື້ນຖານໃນການຕໍ່ຍອດໄປສູ່ຫຸ່ນຍົນທີ່ທັນສະໄໝ ແລະ ມີປະສິດທິພາບສູງຂຶ້ນໃນອະນາຄົດອີກເລື້ອຍໆ. ຂໍ້ຫຍຸ້ງຍາກ ຫຼືວ່າບັນຫາທີ່ວ່າພົບໃນເວລາທີ່ວ່າພວກນ້ອງເຮັດໂປຣເຈັກນີ້ກໍຄື ການປະກອບໂຄງສ້າງບໍ່ແຂງແຮງ, ເຊີໂວ ຫຼືວ່າມໍເຕີເຄື່ອນໄຫວບໍ່ຖືກຕ້ອງ, ປ້ຳນ້ຳມີບັນຫາ ແລ້ວກະການຕໍ່ສາຍໄຟມັນຜິດ, ໂຄດຜິດພາດ, ສັນຍານກະຕຸກ, ໄຟບໍ່ພໍ ຫຼືວ່າບໍ່ສະຖຽນ. ວິທີແກ້ໄຂຂອງພວກນ້ອງກໍຄື ປັບປຸງໂຄງສ້າງໃຫ້ແຂງແຮງຂຶ້ນ, ກວດສອບການຕໍ່ສາຍໄຟ, ປັບປຸງເຊີໂວໃຫ້ຖືກແຮງໃຈໄຟ, ແກ້ໄຂໂຄດ ແລະ ທົດສອບຫຼາຍຄັ້ງແບບຊ້ຳໆ ເພື່ອໃຫ້ມັນຖືກຕ້ອງ. ສະຫຼຸບລວມໆແລ້ວກໍຄື ສ້າງເພື່ອຮຽນຮູ້ ແລະ ສ້າງເພື່ອຊ່ວຍຄົນເຮົາໃນເວລາເກີດເຫດການໄຟໄໝ້. ເປັນໂຄງການທີ່ມີປະໂຫຍດຫຼາຍໃນການດຳລົງຊີວິດ, ນຳໃຊ້ໄດ້ຈິງ ແລະ ຕໍ່ຍອດໄດ້ໃນອະນາຄົດ. ແຜນການພັດທະນາໃນອະນາຄົດ, ຖ້າມີເວລາເພີ່ມຂຶ້ນ, ພວກນ້ອງຢາກເພີ່ມໂໝດອັດສະລິຍະ ຕະໂນມັດເມື່ອພົບເຫັນເປວໄຟ. ເພີ່ມກ້ອງຖ່າຍວິດີໂອຢູ່ທາງໜ້າລົດ ຫຼືວ່າຫຼັງລົດ ເພື່ອໃຫ້ໄດ້ສະດວກໃນການເບິ່ງເຫັນວ່າໄຟມັນຢູ່ແຖວໃດ ແລ້ວເຮົາຈະໄດ້ຄຸມສະດວກຂຶ້ນ. ເພີ່ມຄວາມແຂງແຮງ ແລ້ວກະນຳໃຊ້ໄດ້ຈິງນະ. ຂໍຂອບໃຈຄະນະກຳມະການທຸກທ່ານ. ຕໍ່ໄປຂໍເຊີນຄະນະກຳມະການເບິ່ງການທົດລອງຂອງພວກເຮົາ.